ນ້ອງມາເບິ່ງຜົນງານພີ່ນ້ອງ ມື້ຄືນນີ້ພາກັນກ້ານຂຽດ. ເປັນຈັ່ງໃດ ໄດ້ນອນຢູ່ບໍ່? ໄດ້ນອນຢູ່ ໄດ້ນອນແລ້ວ. ໄດ້ນອນ ຕິດຕຸກບັກຫຼາຍໆ ພີ່ນ້ອງ. ຕື່ນກັນໄປ ໂອ້ ໄດ້ອອກໃຫ້ເບິດ ມັນຂຶ້ນຮຸງ. ຄັກອີ່ຫຼີອັນນີ້. ອໍ ໄດ້ກົບ 11 ໂຕຄືນນີ້ ໂຕເກົ່າສອງໂຕນີ້ ບໍ່ໄດ້ນັບ. ໂຕເກົ່າໂຕສອງ. ສະບາຍດີເດີພີ່ນ້ອງເດີ ສະບາຍດີຕອນສາຍໆ ພີ່ນ້ອງ. ມື້ນີ້ກະຊິພາພີ່ນ້ອງມາເບິ່ງຜົນງານພີ່ນ້ອງ ມື້ຄືນນີ້ພາກັນກ້ານຂຽດ. ເປັນຈັ່ງໃດ ໄດ້ນອນຢູ່ບໍ່? ໄດ້ນອນຢູ່ ໄດ້ນອນແລ້ວ. ໄດ້ນອນແລ້ວ ອົດບໍ່ໄຫວພີ່ນ້ອງ ຢູ່ບໍ່ໄດ້ຄືນນີ້. ຄົນກ້ານກໍຫຼາຍຂະໜາດ. ຂຽດກໍອອກນະ ທັງຂຽດໝາກເຫຼືອງ ຂຽດຂາຄຳ ຂຽດໝາກແດງ ກົບ ຫຼາຍແທ້ຫຼາຍວ່າ. ມີຄົບຊຸດເນາະ. ຄົນກໍຫາແທ້ຫາວ່າ ແຕ່ວ່າມັນກໍໄດ້. ເພາະວ່າຝົນຕົກອັນສອງສາມເທື່ອແລ້ວພີ່ນ້ອງ. ວ້າ ຕິໂຕ ເບິ່ງກ່ອນ. ນີ້ ອັນນີ້ຄືຂຽດ. ອັນນີ້ຊິເປັນຂຽດໝາກເຫຼືອງ ຂຽດນາເນາະ. ເຮົາຂັງໄວ້ແລ້ວມັນຄືປ່ຽນສີ? ມັນເປັນແນວນີ້ ຍາມກາງຄືນເດ້. ກາງຄືນລະເປັນສີເຫຼືອງ. ຢາງມັນນີ້ທີ່ເຫຼືອງໆນະ. ປາຕິໂຕ ພີ່ນ້ອງເອີຍ ໝານອີ່ຫຼີ. ໂຕນີ້ຊິເປັນຂຽດນ້ອຍເດີພີ່ນ້ອງ ຂຽດນ້ອຍ ຂຽດເຫຼືອງ ຂຽດອັນນັ້ນກໍມີ. ອັນນີ້ນີ້ ໂຕນັ້ນກໍມີເນາະ ເອົາອອກແລ້ວກໍໄດ້. ຢ່າມັນໄປ. ເອີ ຊິໄປເນາະ ເອົາອອກກໍໄດ້. ເອີ ໂຕນີ້ກໍມີນີ້ ນີ້ ຫຼາຍເຕີບ. ໂຕນັ້ນກໍມີບໍ່? ໄດ້ຫຼາຍເຕີບ. ຖອກອອກໂລດເລີຍຫະ ດຽວມັນແຫ້ງເບິດເລີຍຫະ. ບໍ່ໄດ້ແຫ້ງ ບັກຫຼາຍໜຶ່ງອັນນີ້. ໂອ້ ຫຼາຍເຕີບເນາະ ຖອກເລີຍ. ຊິບໍ່ເຕັ້ນບໍ່? ບໍ່ເຕັ້ນ. ຢ່າມັນເຕັ້ນ. ອ້າວ ບໍ່ແມ່ນຫັກຂາແລ້ວບໍ່ຍັງບໍ່? ບໍ່. ມັນບໍ່ເຕັ້ນຕິ ລອງເບິ່ງ ລອງຖອກເບິ່ງ. ເຕັ້ນຈົງໆໆໄປແລ້ວຄັກແລ້ວ ປວກໄວ້ເນາະ. ເອີ ບໍ່ໄດ້ເຕັ້ນເດ້. ອໍ ຕິໂຕ ບັກຫຼາຍໆ ພີ່ນ້ອງ. ຕື່ນກັນໄປ ໂອ້ ໄດ້ອອກໃຫ້ເບິດ ມັນຂຶ້ນຮຸງ. ຄັກອີ່ຫຼີອັນນີ້. ຄັກໆ ຍັງຢູ່ ເດ້ ເດ້. ໂອ້ ໂຕນ້ອຍກໍມີ ໂຕນ້ອຍນີ້ກໍອອກເກັ່ງເດ້ ໂຕນ້ອຍ. ອັນນີ້ ໄປໃດ ເອົ້າ ເຈົ້າບໍ່ຂຽບນັ້ນ ໃນໂຕນີ້ນີ້ ເອົາແມ່ຂຽດນານະ. ບໍ່ເອົາກໍຢ່າ ໄປໂລດ ໄປໂລດ. ມາແລ່ນຫຍັງການ ເອີຍ. ນັ້ນ ນັ້ນຂາ ຄ່ອຍໆ ຈັ່ງເອົາແນວອັດກໍໄດ້. ອ້າ ບັກຫຼາຍເລີຍພີ່ນ້ອງ ຕຽມໄປ. ເພິ່ນວ່າ ໂຕນີ້ບໍ່ປ່ອຍກໍໄດ້. ມາແລງເດີ ມາແລງເດີ ຊິໄປການໃໝ່. ມັນມີຮູຫາຍໃຈຢູ່ເດ້. ບໍ່ເປັນຫຍັງ. ໄດ້ຢູ່ ເບິ່ງແດ່ໄຂ່ມັນນະພີ່ນ້ອງ ແຕ່ເສຍດາຍ ບໍ່ມີຮູຫາຍໃຈ. ມັນໄຂ່ອອກເບິດເລີຍ ເພາະວ່າເຮົາຂັງໄວ້. ຄັບ ເອົາໄວ້ກ່ອນ. ຂຽດນາເພິ່ນໄປໂຕໜຶ່ງ ເພິ່ນກໍກັບລົງໜອງພຸ້ນແຫຼະ. ຕາມມັນ ຂຽດນ້ອຍ. ໂຕນີ້ຊິເປັນກົບໂຕນີ້ເນາະ. ປາຕິໂຕ ພີ່ນ້ອງເອີຍ ໂພດອີ່ຫຼີ ຫຼາຍຄັກ ສ່ຳຊິກິນ ພີ່ນ້ອງ. ນີ້ ໂຕນີ້ ໂຕມື້ຄືນນີ້ບໍ່? ເອົ້າ ໄຂ່ມັນຫັ້ນນະ. ຄືນນີ້ກໍຕັ້ງ ອັນນີ້ກໍແມ່ນ. ອໍ ພີ່ນ້ອງ ຄືນນີ້ເບິດນີ້ແລ້ວ ອັນນີ້ນັ້ນ. ແມ່ນບໍ່? ບໍ່ແມ່ນແຕ່ສອງໂຕ. ເອີ ສອງໂຕຂອງມື້ກ່ອນ. ອໍ ໄຂ່ມັນອອກ ກໍເສຍດາຍເນາະ. ເບິ່ງ ມື້ຄືນເບິ່ງໄດ້ຈັກໂຕມື້ຄືນນີ້? ນັບເບິ່ງມື້ຄືນນີ້. ເບິ່ງ ເບິ່ງລູກຊິນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເທົ່າເດີ. 10 ໂຕ ແລ້ວກໍໂຕນັ້ນອີກ. 10 ໂຕ ລົບອອກສອງ. ໂຕນອກອີກ. ໂຕນີ້ມີຈັກໂຕ? ສາມບໍ່? ຮອດບໍ່? ຄັນຮອດສາມກໍຮອດ 11 ພຸ້ນແຫຼະ. ອໍ ໄດ້ກົບຫັ້ນນະ ຄັກອີ່ຫຼີ. ອໍ ໄດ້ກົບ 11 ໂຕຄືນນີ້ ໂຕເກົ່າສອງໂຕນີ້ ບໍ່ໄດ້ນັບ. ໂຕເກົ່າໂຕສອງໂຕເນາະ. ໂອ້ ໄຂ່ມັນກໍໄດ້ພີ່ນ້ອງເອີຍ ຜູ້ ໄອ້ສາມີ ຕັ້ງໝານອີ່ຫຼີພີ່ນ້ອງ. ໄດ້ກົບ 11 ໂຕ. ກົບນາເດີພີ່ນ້ອງ ຄັກໆ. ໂອ້ ມີແຕ່ກົບຄັກໆ ປົ່ນກິນມື້ຄືນນີ້ກໍແດງໄຂ່ນະ ຖ້າເສຍດາຍມັນເນາະ ມັນອອກ ສອງໂຕຄືນ. ມື້ນີ້ເຮົາບໍ່ໄດ້ເຮັດມື້ນີ້ ເພາະວ່າອັນນັ້ນເປັນວັນພະ ເຮັດລຶກເນາະ. ຢຸດກ່ອນ ມື້ອື່ນພີ່ນ້ອງເຮັດກິນ. ກ້ານຈົນລືມມຸງ. ແຊບໄດ໋ພີ່ນ້ອງ ຂານັ້ນໃຫຍ່ໆ ກົບບ້ານເຮົາ ທຳມະຊາດເລີຍ. ອໍ ບໍ່ແມ່ນຮອດໂລພຸ້ນບໍ່ຈັກເນາະ ອັນນີ້ເນາະ. ກວ່າ. ກວ່າບໍ່? ໂອ້ຍ ອັນນີ້ມັນກາຍລະໂລນະ. ກາຍເນາະ ບັກຫຼາຍເນາະ ເບິ່ງເຮົາຍໍເບິ່ງ. ຊິງຕິດປາຕິດຫຍັງ 2 ໂລ. ມັນເປັນແນວຕິດຊິງຕ່າງຫາກເນາະ. ແມ່ນ ຊິງນ້ອຍ ຊິງເຂົາເຈົ້າຕິດ. ເພາະວ່າມັນຫຼາຍໂພດ ອັນນີ້ມັນຢູ່ນຳກັນເນາະ. ແມ່ນ ເຮົາກໍເອົາໄປໃຫ້ຫັ້ນເດ້. ດຽວເຮົາຈັ່ງແຍກອອກ ເພາະວ່າເຮົາຊິໄປໃຫ້ອັນປ້າແຫຼມ ແລ້ວກໍໃຫ້ປ້ານາງຢູ່ ເພິ່ນກໍບໍ່ມີແນວກິນແດ່ ໄປປົ່ນພີ່ນ້ອງ. ເວົ້າກັນແລ້ວຕັ້ງແຕ່ຖ່າຍລາຍການເພິ່ນ. ເພາະວ່າເພິ່ນກໍເອົາໜໍ່ໄມ້ໃຫ້ເຮົາ ແລ້ວກໍເອົາກົບແລກປ່ຽນກັນ ປ້ານາງລາວຫາບໍ່ໄດ້ເດ້. ໄປ ຖ້າວ່າມາກ້ານກໍໄດ້ຢູ່ໂຕໜຶ່ງ. ຍາມມັນ ອັນນີ້ຊິເປັນຂຽດໝາກເຫຼືອງ ປະໄວ້ນີ້. ຂຽດໝາກເຫຼືອງກໍ ໂອ້ ໄດ້ຫຼາຍໂຕ. ຫຼາຍໂຕເຕີບ. ຄັນບໍ່ວົນນຳກົບນີ້ ໂອ້ ຂຽດໝາກເຫຼືອງ ຄັກອີ່ຫຼີເນາະ ຫຼາຍໆນີ້ພີ່ນ້ອງເອີຍ ຢູ່ລຸ່ມນີ້ ຢ້ານໄປ. ອໍ ຄັກໆໆ. ອັນນີ້ກໍບໍ່ແມ່ນໄດ້ເປັນອັນນະ ຜູ້ປະຈັກ ເຄິ່ງໝໍ້ ແລງກໍຈະເຮັດຊິທາການແລ້ວ ກົມບໍລິສັດ. ວ້າ ມາແລງແຮງຄັກແລ້ວເນາະ ການຂຽດໝາກເຫຼືອງ ຂຽດນ້ອຍ. ເປັນຈັ່ງໃດ ມາແລງນອນບໍ່? ການຂຽດ ບໍ່ໄດ້ນອນອີກແລ້ວ ພີ່ນ້ອງເອີຍ. ເກັບຖ່ານແລ້ວ ແລ້ວກໍ ແມ່ນ ກ້ານກົບເລີຍບາດນີ້. ເມື່ອວານນີ້ຫັ້ນ ປ້າບົນ ເຮົາເກັບຖ່ານຢູ່ ປ້າບົນກ້ານກ່ອນ ເຮົາຍັງບໍ່ແລ້ວວຽກເນາະ. ແລ້ວກົບໂຕໜຶ່ງ ຈ້ອຍໄດ້ຍິນສຽງທາງປ່າທາງເທິງຫົວຕີປ່າແຖວນີ້ ກົບມັນເຂົ້າຕະຕິບຕະຕິບຢູ່ ກົບໂຕໜຶ່ງມັນກໍ ແມ່ນ ແລ້ວກໍຂຽດແດ່ໜ້ອຍໜຶ່ງ ພໍໄດ້ເນາະ ພໍໄດ້ກິນເພິ່ນ. ເຮົາກໍກິນໃນເຮືອນນີ້ແຫຼະພີ່ນ້ອງ ແມ່ເຖົ້າເພິ່ນກໍຍັງບໍ່ທັນກິນດອກ ເພາະວ່າອັນມື້ນະເຮົາບໍ່ໄດ້ເອົາເມືອແຫຼະ ເອົາເມືອມື້ກ່ອນຫັ້ນເດ້. ເມືອບໍ່ມື້ກ່ອນ ປາເນາະ ປາ ມື້ອື່ນພຸ້ນແຫຼະ ພໍດີເພິ່ນຊິເຮັດກິນມື້ອື່ນ. ເຮົາກໍຊິໄປໃຫ້ປ້າແຫຼມກິນນຳ ແລ້ວກໍ ໄວ້ໃນເຮືອນນີ້ ໄປກິນເວລາຍາມມັນບໍ່ມີເນາະ ປັນກັນພຸ້ນລະສອງສາມໂຕ ພໍໄດ້ປຸ້ນແຈ່ວ. ຖ້າຝົນຕົກ ຖ້າຢຸດຝົນອີກນີ້ກໍຖືວ່າບໍ່ມີແຫຼະພີ່ນ້ອງ. ອັນນີ້ນະຝົນຕົກລຽນມື້ເນາະ. ໄປເບິ່ງທົ່ງໄຜຍັງ ທົ່ງໄຜກໍມີແຕ່ປາ ຕະກົບຕະຂຽດເຕັມຢູ່. ຢູ່ໄຮ່ນາເພິ່ນ ເພິ່ນເຮັດນາແລ້ວນ້ຳລົງແລ້ວມັນຂຶ້ນຢູ່ຄັນນາເຕັມເບິດ. ເຂົາເຈົ້າໄດ້ຫຼາຍເນາະ. ແມ່ນ ຄັກເລີຍ. ເຂົາເຈົ້າບໍ່ຮູ້ວ່າມັນມີໃນຫັ້ນ ແລ້ວມີແຕ່ຜູ້ອື່ນລົງ ຄົນທາງນັ້ນລົງຢູ່ຄັນນາ. ແມ່ນ ຕີກັນຢູ່ຂຽດ ແຕ່ຕ້ອງໄດ້ໃຊ້ອັນຂຸບໄດ້ແຫຼະ. ເພິ່ນໄດ້ແນວຂຸບມາບໍ່? ບໍ່ ເຂົາເຈົ້າເຮັດຖົງແຍງແບບກວບຄືຂອງປ້າບົນນະ. ເອີ ໂຕນີ້ກໍແມ່ນບໍ່ ຖົງຢາງ? ແມ່ນ ຊິເອົາມາໃສ່ ພໍດີສອງເນາະ. ເຈົ້າຊິເອົາເອງບໍ່? ເອົາ ຈັບໃສ່ເອງກໍໄດ້. ສາມໂຕເນາະ. ເອົາແຕ່ກົບກໍ ເອົາແຕ່ກົບບໍ່? ກົບຫັ້ນແຫຼະ ຫຼືຊິເອົາຫຍັງໃສ່? ເອົາແຕ່ກົບຫັ້ນແຫຼະ ບໍ່ປົນກັນກໍໄດ້. ປັນກັນນະ ເພາະວ່າອັນວ່າໄວ້ອັນປົນກິນ ພໍໄດ້ຢູ່ດອກ ປັນກັນກໍໄດ້. ໄວ້ອັນປົນກິນ ແລ້ວກໍໃຫ້ປ້າແຫຼມເພິ່ນ ເພິ່ນກໍຄາລູກພີ່ນ້ອງຍັງນ້ອຍ. ນະ ສາມໂຕ. ປັນຄົນລະ ສ່ຳນີ້ນະ ສ່ຳຊິປົນ ປີ້ງກິນນີ້ກໍ ໂອ້ຍ ອີ່ມເບິດຄອບຄົວແລ້ວພີ່ນ້ອງ. ໃຜຊິກິນກໍໄດ້ເດ້ ເຮົາກໍໄດ້. ແມ່ນ ປັນກັນກ່ອນ ໄດ້ຮອບແລກເນາະ ແຕ່ເກົ່າກໍໄດ້ແຕ່ຂຽດພີ່ນ້ອງ. ອໍ ປັນກັນ ຄັກອີ່ຫຼີ ໂຕໃຫຍ່ໆ ສ່ຳຊິເຮັດກິນ ລົນໄຟແລ້ວກໍອ່ອມພີ່ນ້ອງ ແຊບ ອ່ອມກໍແຊບ. ມາຊິຫາຖົງມາໃສ່ຊ້ອນໃຫ້ອີກ ແລ້ວຈຶ່ງແຍກໃຫ້ເຂົາເຈົ້າບັດນີ້. ແມ່ນ ລະຮອດ ຫາຖົງໃຫ້ອີກ. ສອງພູດພີ່ນ້ອງເອີຍ ອວດໆ ກົບນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງເຈັດໂຕ. ແມ່ນ ພໍດີມື້ແລງຈັ່ງເອົາໄປເມືອເຮືອນ ເມືອໄວ້. ໄປຫາຖົງຢາງໃຫ້ຊ້ອນໃຫ້ອີກກ່ອນ. ໂຕນີ້ເຮົາກໍໄວ້ກິນຢູ່ໃນເຮືອນພີ່ນ້ອງ ອ່ອມກິນກໍແຊບໄດ໋ ກົບກໍໄດ້. ໂຕນີ້ຊິເປັນຂຽດ ໄວ້ໃຫ້ແມ່ເຖົ້າເພິ່ນຕົ້ມ. ໂຕນີ້ພີ່ນ້ອງເພິ່ນມັກເດ້ ຕົ້ມຂຽດອັນນີ້ແຊບ. ໂອ້ ເພິ່ນຕຽມໂຕໄປແລ້ວ ອັດກ່ອນ ຫາແນວໃສ່. ເພິ່ນເອົາແນວຖົງຢາງມາໃສ່ແລ້ວ ເອົາມາຊ້ອນກ່ອນ. ເອົາໃສ່ກັນ ໂຕໃດກໍໄດ້ ໂຕໃດກໍໄດ້ ປັນກັນ ປັນກັນກິນ. ກວບໄວ້ບັດນີ້ ເອົາໄວ້ຢູ່ເທິງກໍໄດ້ ເຮົາວ່າ ໄວ້ຢູ່ເທິງ ມັນຈັ່ງບໍ່ອັນ ໄປ ລ້າງ ຊິລ້າງນ້ຳ. ເອີ ປະໄວ້ນີ້ກ່ອນເນາະ ຊິລ້າງນ້ຳ ລ້າງນ້ຳກ່ອນ ຕ້ອງໄດ້ລ້າງນ້ຳນະ. ອັນນີ້ກໍຊິໄປຊັກກ່ອນ ຖົງໃໝ່ມັນຊິໄປຊັກ. ແມ່ນ ຕາມນີ້ແຫຼະ ອັນນີ້ຈະຫາລົງ. ປ້ານາງເພິ່ນກໍເມືອນອນເຮືອນໃໝ່ ເມືອນອນ ເມືອພັດຖືກມື້ຂຽດອອກ. ແມ່ນ ໂອ້ຍ ໂທນຳກໍບໍ່ໄດ້ກັນ ຍັງບໍ່ແລ້ວອີ່ຫຍັງເດ້ ເພິ່ນເສຍຫຍ້ານີ້ ແລ້ວກໍເລີຍວ່າພໍດີໄປທາງພຸ້ນ ແລ້ວກໍເອົາກົບໄປປັນໃຫ້ເພິ່ນກິນ ພໍໄດ້ປົ່ນ ເພິ່ນວ່າ ເພິ່ນວ່າອັນແຮ່ງບໍ່ມີລູກບໍ່ມີຜົວ ບໍ່ມີແນວກິນແລ້ວ ເພິ່ນວ່າ ພີ່ນ້ອງເອີຍ. ໄຂ່ມັນເນາະ ຄັກອີ່ຫຼີ. ແມ່ນເດ້ ບໍ່ເປັນຫຍັງເນາະ ອັດກັນ ອັດໄວ້. ອັນນີ້ກໍຢູ່ນີ້ແຫຼະ ມີຫົວ ໃຈ ຂຽດໝາກເຫຼືອງນີ້ໄວ້ຕົ້ມມື້ອື່ນ. ມີແຕ່ແກ່ນຂຽດໝາກເຫຼືອງ. ແມ່ນ ບໍ່ໄດ້ຮູ້ເດ້ວ່າຂຽດໝາກເຫຼືອງ. ມາແລງໄປອີກເດີ ວ່າຂຽດຈິກ ໄປກ້ານຂຽດໝາກເຫຼືອງໃຫ້ເຮົາ. ໄດ້ຢູ່ແລ້ວ ພາໄປ ມີເອື້ອຍໃຫຍ່ແດ່ ນາງລາຕີ ພາໄປທີ່ຊື່ ສຸດທ້າຍບໍ່ໄດ້ຈັກໂຕ. ໃຫ້ເຍືອງເວົ້າເບິ່ງຕາຂຽດນະ. ບໍ່ໄດ້ຮູ້ເດ້ພີ່ນ້ອງ ເຫັນແຕ່ໂຕຕາ ບ່ອນໃຫ້ເຍືອງໃຫ້ເບິ່ງ. ແມ່ນ ໂຕອື່ນນະບໍ່ເຫັນ. ໄປອັນ ໄປຖືອັນນະໃຫ້ຊື່ ສອນໃຫ້ແນມເບິ່ງ ມັນ ບໍ່ຮູ້ແນວຫາ. ປ້າຮັກ ໄດ້ນະ ຄັນໄປກາດ ມື້ແລງກໍໜ້າຊິອອກຢູ່ຕິ. ບໍ່ໄດ້ນອນ ເປັນໂຕນ້ຳໜອງເດີໃຫ້ສ່ວງ. ບໍ່ ສ່ວງແລ້ວ ນອນເຕັມທີ່ ນອນເຕັມທີ່ເນາະ ໄວແນ່ນີ້. ແມ່ນ ລຸກຂຶ້ນມາຕົບຖ່ານ ແລ້ວກະນອນໜ້ອຍໜຶ່ງນີ້. ເອີ ໂອ້ ອີຫຍັງອັນນີ້ ເອົາໄວ້ນີ້ກ່ອນກໍໄດ້ ດຽວເຈົ້າຈັ່ງລ້າງເດີ. ແມ່ນໆ ຊິລ້າງຢູ່. ລ້າງກໍໄດ້. ອັນນີ້ເປັນຫວ່າງໄວ້ຖ່ານພີ່ນ້ອງນີ້ ເຮົາກໍບໍ່ໄດ້ນອນແລ້ວຢູ່ນີ້ ມີແຕ່ນອນຢູ່ເທິງ ເພາະວ່າເຮົາໄວ້ຖ່ານ ເພາະວ່າມັນກໍຫຼົບຝົນໄດ້ເນາະ. ແມ່ນ. ຄືຢູ່ນີ້ກໍໄດ້ນີ້. ສັງເກດເລີຍວ່າຫຼົບຝົນພີ່ນ້ອງ ທັນໄດ້ຫຍິບມາສອບຊ້ຳມື້ຄືນນີ້. ອໍ ມື້ຄືນນີ້ທັງລົມ ຢ້ານແບບ ມັນແບບຟ້າເຫຼື້ອມ. ແມ່ນ. ບັດເຮົາມ້ຽນແລ້ວ ແລ້ວພັດວ່າ ສະບາຍດີເດີພີ່ນ້ອງ. ໂດຍ ເຮົາມ້ຽນແລ້ວ ແລ້ວພັດວ່າຢຸດຝົນນະ. ແມ່ນ ກໍເລີຍວ່າໄປກາດເລີຍ. ກາດເລີຍ ບໍ່ໄດ້ຫຍິບເຮົາຖ່ານເລີຍ. ພໍໄດ້ກິນ ຍາມຫາກໍຫາພີ່ນ້ອງ ບັດຊ່ວງຍາມບໍ່ໄດ້ກໍບໍ່ມີເດ້ ເປັນຊ່ວງບ້ານເຮົານະ. ແມ່ນ. ຖ້າວ່າແຖວນີ້ນີ້ເພິ່ນຖົມອີຫຍັງນີ້ກໍແລ້ວແຫຼະພີ່ນ້ອງ. ຊາດແຕ່ເກົ່າກໍຄືບໍ່ໄດ້ອອກປານນີ້ ຄືວ່າ ບໍ່ຄ່ອຍມີເລີຍ. ຫຼືວ່າເຮົາບໍ່ໄດ້ຢູ່ໃກ້ບໍ? ບໍ່ເດ້ ຢູ່ແຖວນີ້ກໍເພິ່ນໄດ້ແຕ່ຂຽດນ້ອຍ ຂຽດນ້ອຍ ຂຽດໝາກເຫຼືອງ ແມ່ໄຂ່ນີ້ແຫຼະ ໄດ້ຢູ່ ກົບບໍ່ປານໃດ. ເພາະວ່າແນວນີ້ນະ ເພິ່ນຊື້ບໍ່ໄດ້ເດ້ດິນນະ ເຮົາຄິດຕໍ່ໄປວ່າ ຄິດວ່າຢ້ານເພິ່ນຖົມເນາະ ກໍບໍ່ໄດ້ແຫຼະ ໄປຫາທາງໃໝ່ແລ້ວບັດນີ້. ທາງເທິງພຸ້ນກໍມີໄດ໋ ທາງຫັ້ນເດ້ ໂຕເຮົາໄປອັນຮັບຈ້າງອັນລົກການະ. ເປັນທົ່ງນາເພິ່ນ ແຕ່ວ່າເຮົາຮູ້ຈັກກັບເພິ່ນຫັ້ນນະ ເຮົາໄປກາດນີ້ຍັງໄດ້ກົບຫຼາຍເດ້ ມັນໃກ້ກັບໜອງ. ແມ່ນ ເປັນທົ່ງນາກໍຊິມີຄືກັນນີ້ແຫຼະ. ແມ່ນ ແຕ່ວ່າແຖວນີ້ມັນກໍເລີ່ມ ແຕ່ແຖວນີ້ມັນຢູ່ໃກ້ເຮົາ. ບາງທີເພິ່ນກໍມາເຮັດເຮືອນອີຫຍັງໃສ່ເນາະ ມັນກໍເພິ່ນຊື້ແລ້ວເດ້. ຊ່ວງທີ່ວ່າຫາໄດ້ເຮົາກໍຫາ ມັນກໍເປັນຊ່ວງພີ່ນ້ອງ ແນວຢູ່ແນວກິນກໍໄດ້ ເຮົາກໍມີສາມສີ່ຄົນ ອ້າຍພາມີເພິ່ນກໍຊິມັກກິນອ່ອມ ກໍແລ້ວເພິ່ນກໍວ່າເພິ່ນຢາກອ່ອມເດ້ ເພິ່ນວ່າຊິອ່ອມໃສ່ຜັກອັນນັ້ນ ຜັກຫຍັງເກາະ ຜັກສະໄຫຼເນາະ. ເຮົາກໍກິນນຳຄາບນຳໃດກໍພໍແລ້ວ ມີແຕ່ປັນກັນ ເຮົາກິນກາຍຄຳວ່າຄາບ ແລ້ວກິນຄູ່ມື້ແລ້ວ. ແມ່ນ ກໍໄດ້ພໍກິນ ຢູ່ຮ້ານເພິ່ນກໍຖາມຢູ່ເດ້ພີ່ນ້ອງ ບໍ່ໄດ້ຖາມເພິ່ນ ເພິ່ນຢາກຊື້ນຳຫັ້ນແຫຼະ ແບບປະເພດຂຽດອີຫຍັງຫັ້ນນະ ເພິ່ນຢາກໄປປີ້ງ. ແມ່ນ ເພິ່ນຢາກໄດ້ຂຽດ ແຕ່ຍັງບໍ່ຮູ້ວ່າເພິ່ນຊິຊື້ແນວໃດ. ເປັນຂຽດນາກັບຂຽດບັກເຫຼືອງນີ້ແຫຼະ. ແມ່ນ ມັນຍັງໄດ້ ເພາະວ່າເຮົາມີຜູ້ຊື້ເຮົາກໍຂາຍ ພໍໄດ້ໃສ່ຄ່ານ້ຳມັນເນາະ ມັນກໍພໍໄດ້ຢູ່. ຖ້າວ່າບໍ່ຫຼາຍເຮົາກໍໄວ້ກິນ ຖ້າວ່າເຮົາຂາຍພັດຄົນໃນເຮືອນບໍ່ໄດ້ກິນຫັ້ນນະ. ແມ່ນ ເພາະວ່າແມ່ເຖົ້າລາວກໍຢາກກິນແບບນີ້ນະ ມັນບໍ່ໄດ້ອັນນັ້ນ. ພວກຂຽດນີ້ເດ້ ມັນຢາກ ແມ່ນ ໝາກເຫຼືອງ ກິນໄດ້. ປາຂຽດນະ ເພິ່ນມັກຂຽດນັ້ນນະ ຕ້ອງປາດ ເຫັນບໍ່ໄດ້ເກັບມື້ຄືນນີ້ນະ ເຫັນມີແຕ່ໂຕໃຫຍ່ໆ ຫາກບໍ່ໄດ້ເກັບຊ້ຳ. ເອີ ມັນຈັບຢູ່ ທ່ານກໍໄດ້ຈັ່ງຊອຍໆ ຈັກໜ້ອຍ ຈັ່ງໃສ່ປາກ ມັນຈັ່ງຫຍິບເນາະ. ແມ່ນເລີຍ. ໃສ່ວຽກສາກ່ອນ. ພັກຜ່ອນໜ້ອຍໜຶ່ງ. ມັນຢູ່ໃນຮົ່ມບໍ່ເປັນຫຍັງດອກ. ຢູ່ໄປຢູ່ມາແລ້ວກໍ ອັນ ເຫງົາໆ ຫງອຍໆ ແຫຼະພີ່ນ້ອງ ຖ້າວ່ານອນເດິກ ແຕ່ວ່າມື້ຄືນນີ້ກໍນອນອັນອີ່ມຢູ່ ເຮົາແຮ່ງນອນກ່ອນໝູ່ ນອນກ່ອນເຈົ້າ. ຈະໄປກາດຢູ່ບໍ່ມື້ຄືນນີ້ ບໍ່ ບໍ່? ໃສ? ບໍ່ ບໍ່ ກໍຕັ້ງແຕ່ບອກກັນພຸ້ນແຫຼະ. ເອີ ຕັ້ງໄຟໄປໃນນີ້ແລ້ວກໍໄປ. ບໍ່ຮູ້ເມື່ອເລີຍພີ່ນ້ອງ ນອນຈົນແຈ້ງ ຈົນ 5 ໂມງ. ພວກນີ້ເພິ່ນເອື້ອຍໃຫຍ່ກໍໄຟເບິດ. ເພິ່ນໄຟເພິ່ນມັນອັນນັ້ນ ໂຄມນ້ອຍ ເບິດໄວ. ຖ້າຊິໄປກາດອີກກໍສາກໄວ້. ທັນໄດ້ສາກ ສາກຢູ່ເຮືອນນີ້ແຫຼະ ໄດ້ຢູ່ດອກ ເພື່ອ ຖ້າໄຟມາເນາະ. ໄຟດັບບໍ່? ແມ່ນ. ເອີ ໄຟມາ. ມື້ນີ້ວັນຫຍັງຄືໄຟດັບ? ວັນເສົາອາທິດ. ເອີ ແມ່ນອີ່ຫຼີ ວັນເສົາວັນອາທິດແຫຼະ ສ່ວນຫຼາຍຈະໄຟຢາກດັບພີ່ນ້ອງ ແບບເພິ່ນເຮັດວຽກເຮັດຫຍັງນີ້ແຫຼະ ທາງການໄຟເພິ່ນ. ເຮ ເຮົາກໍໄດ້ ຫອຍມື້ນີ້ທັນໄດ້ສາງຊ້ຳ. ເອີ ຄູ່ມື ຄູ່ມືຫາກິນເພິ່ນໄດ້ພີ່ນ້ອງເອີຍນີ້ນະ. ຕອນແລກກໍມີຄ່າໃຊ້ຈ່າຍຫຼາຍທາງຢູ່ ແຕ່ວ່າແບບເພິ່ນກໍພໍມີເກັບຢູ່ ເພິ່ນໂຮມໄວ້ ເພິ່ນຢາກໄດ້ຫັ້ນນະ. ກຸ່ມເປັນກຸ່ມເລີຍເນາະ. ກໍເລີຍວ່າເອົາໄປຊື້ ຫາກໃຄວ່າ ຕອນແລກຄິດວ່າມັນຊິໃຫຍ່ໂພດ ໄປຫາຊິບໍ່ໄດ້ ວ່າສຸດທ້າຍພັດໄດ້. ມັນພໍດີ. ຫວານໃນຫັ້ນຍັງໄດ້ເນາະ. ແມ່ນ ປາໄດ້ນຳແຫນີ້ກາຍເຄິ່ງບໍ່ລະກົບ. ຫຼາຍໂຕເນາະ. ຈັບເອົາສ່ວນນ້ອຍ. ແມ່ນ. ແຫສ່ວນຫຼາຍ. ມັນກໍຄັກຢູ່ເນາະ ເຮົາກໍມີແຕ່ຮັກສາໄວ້ ເວລາມີຫຍັງຢູ່ໃນນີ້ເຮົາກໍເອົາອອກ ຖ້າບໍ່ຮັກສາແລ້ວມັນກໍຂາດເດ້ເນາະ. ແມ່ນ ກະປູເຂົ້ານີ້ຂາດໂລດ ມັນກັດ. ຊື້ກໍລາຄາແພງເຕີບ ແຕ່ວ່າເຮົາກໍໃຊ້ອັນຫາຢູ່ຫາກິນໄດ້ທຸກມື້ພີ່ນ້ອງ ຖ້າມີວ່າງໆກໍ ຕັ້ງແຕ່ຊື້ມາແລ້ວບໍ່ໄດ້ຢຸດເລີຍພີ່ນ້ອງ ແບກຢູ່ຄູ່ມື້. ຜົນງານເພິ່ນນະ ໄດ້ຂອງໃໝ່ ພີ່ນ້ອງ ໄດ້ພໍໄດ້ກິນ ກະເຄີຍຫາເນາະ ຢູ່ໃສກະພໍໄດ້ກິນຫັ້ນແຫຼະ. ຖ້າວ່າຍາມບໍ່ມີກະຄືບໍ່ເຫັນພີ່ນ້ອງ ບາງຊ່ວງ ຄືຊ່ວງນີ້ເພິ່ນວ່າມາພ້ອມກັນກັບເຜົາຖ່ານ ກະເລີຍຊິແບບບໍ່ໄດ້ພັກຜ່ອນແດ່ ເພາະວ່າເຮົາໄດ້ຍິນສຽງກົບກະຢູ່ບໍ່ໄດ້ ຢາກໄປຫາ. ຖ່ານກໍຍັງບໍ່ທັນແລ້ວ ຄ່ອຍໆເຮັດໄປ. ຍັງຊິຫາແນວມາລ້າງຢູ່ເດ້ ເຮົາກໍມາຫຍິບໄວ້ນີ້ ຫຼາຍຈັກໜ້ອຍກ່ອນ ແຕ່ວຽກ ໄດ້ຫຼາຍເປົາກ່ອນພີ່ນ້ອງ ຖ້າວ່າບໍ່ມີຜູ້ມາຊື້ ເຮົາຈັ່ງໄປຖາມເພິ່ນ ຖ້າວ່າເຮົາຍັງໄດ້ບໍ່ຫຼາຍແລ້ວ ເຮົາບໍ່ຟ້າວຖາມຫັ້ນນະ ຖ້າເຮົາຫຍິບໄດ້ 10 ປາຍສອກພຸ້ນແຫຼະ ໜ້າມັນເຮົາກໍມາໄວ້ນີ້ເບິດເລີຍເດ້ ໄດ້ປົກໄວ້ຢູ່ເດ້ ແມ່ນ ກັນຝົນຄືນ ກັນຝົນ ຝົນຫຍິບຫຍັບ ຫຍິບຫຍັບມາ ຮຸບມາເລີຍ ມີແຕ່ກ້ອນໃຫຍ່ໆໜາ ພໍດີໃຫ້ມັນແຫ້ງເນາະ ເຄີຍໄວ້ກໍໄດ້ ໃຫ້ມັນກ້າ ມັນຖືກລົມ ທາງລຸ່ມກໍເຕັມຢູ່ເດ້ ນີ້ກະເປົາກໍມີເນາະ ອຶດແທ້ ຂາດແລ້ວຈັ່ງຫຍິບ ອ້າວ ຫຍິບໄດ້ດອກສ່ຳນີ້ ມັນຮູນ້ອຍ ໂຕນີ້ນີ້ຂາດແລ້ວ ແມ່ນ ພໍດີໄດ້ບ່ອນໄວ້ພີ່ນ້ອງເອີຍ ມີວາງໄວ້ກໍໃຫ້ ແດ່ ມີວາງໄວ້ຢູ່ ຝົນຕົກມາມື້ກ່ອນກໍໄວ້ໃນນີ້ແຫຼະ ພໍດີ ພໍໄດ້ອັນບັງຝົນ ແມ່ນຫັ້ນແຫຼະ ແບບລົມມາອີ່ຫຍັງມາ ມັນກໍ ບໍ່ ມັນບໍ່ໄດ້ຕີງ ມັນມີໄມ້ເຕັງຢູ່ ແມ່ນ ເຮົາເຄີຍຢູ່ແລ້ວ ໄມ້ເຕັງຫຼາຍອັນຢູ່ ແລ້ວກໍເປັນຕອກເຫຼັກຕະປູຫວ່າງຫົວກັບຫວ່າງທ້າຍ ກໍເລີຍບໍ່ເປັນຫຍັງ ມີຮອຍຕອກທາງເທິງກັບທາງລຸ່ມ ເຫັນຢູ່. ໂອ້ ຖ່ານມາຄືຄວັນແທ້ບັດນີ້ ລຸກຂຶ້ນມາຕົບໄວ້ຕັ້ງແຕ່ເຊົ້າໆພຸ້ນ. ເອີ ມັນຄວັນທາງນີ້ ເອີ ຊ່າງມັນ ອັນນັ້ນ ແລ້ວຈັ່ງອັດ ຂຽວໆຊະເນາະ ຍັງອັດ ບັນຍາກາດຍາມສວຍ ແມ່ນ ເຮົາກໍພໍດີຊິເອົາກົບໄປໃຫ້ປ້ານາງເລີຍ ວານນີ້ເອົາໜໍ່ໄມ້ເພິ່ນມາຕົ້ມກິນກັບ ໜໍ່ໄມ້ເພິ່ນວ່າວານນີ້ນະ ແມ່ນ ໜໍ່ໄມ້ປ້ານາງ ໜໍ່ໄມ້ລ້ຽງນ້ອງນະ ລາວວ່າເອົາໂລດວ່າ ຕອນແລກວ່າຊິເອົາເງິນໃຫ້ເພິ່ນຈັກ 20 ພັນ ພໍໄດ້ຊື້ແນວກິນ ເພິ່ນວ່າບໍ່ເອົາ ແບບມີຫຍັງກໍເພິ່ນຢາກໄດ້ນຳກໍໄດ້ຫັ້ນນະ ເພິ່ນວ່າ ບາງທີເພິ່ນບໍ່ມີແນວກິນອີ່ຫຍັງກໍໃຫ້ກັນກິນ ພີ່ນ້ອງ ຖ້າເຮົາມີ ຖ້າມີບໍ່ຫຼາຍເຮົາກໍບໍ່ໄດ້ໃຫ້ ເພາະວ່າມັນໜ້ອຍກໍພໍດີກະເທີນ ແຕ່ວ່າອັນນີ້ມັນກໍພໍປັນເນາະ ປັນກັນ. ເຈົ້າຊິໄປພຸ້ນແລ້ວບໍ່ບັດນີ້? ແມ່ນ ຊິໄປພຸ້ນແຫຼະ ເອີ ໄປ ໄປ ຊິມ້ຽນກົບ ເອົາລ້າງນ້ຳໃສ່ໃໝ່ກ່ອນ ດຽວຊິໄປ ເອົາຕົ້ນໝາກຫຸ່ງເນາະ ຊິໄປເບິ່ງເຕົາຖ່ານຈັກໜ້ອຍ ຈັ່ງຊິໄປລ້າງປ່ຽນນ້ຳມັນ ຖ່າຍນ້ຳ ຕົ້ນໝາກຫຸ່ງຖືກນ້ຳສອງສາມມື້ລະ ສຸ່ມຂຶ້ນ ເອົາມາລ້າງກ່ອນພີ່ນ້ອງ ລ້າງຍ່ຽວມັນອອກ ເຮົາຂັງໄວ້ເບິດຄືນລະ ມັນກໍຊິຍ່ຽວຊິໄຂ່ໃສ່ ຊິເອົາມາລ້າງ ຊັ້ນແຫຼະ ມັນຊິບໍ່ຍ່າງກັນ ຖ້າບໍ່ລ້າງ ເອົາໃສ່ແບບນີ້ເລີຍ ແລ້ວຈັ່ງຍິນນ້ຳອອກ. ເທິງນີ້ເປັນກະປູ ຍັງໄຕ່ຢູ່ນີ້ ເອົາໄວ້ໃສ່ ຫັ້ນໃສ່ນີ້ ມື້ວານນີ້ກໍໃສ່ແກງໜໍ່ໄມ້ ຍັງເຫຼືອໜ້ອຍໜຶ່ງ ກະປູກໍຊິລ້າງມັນຊະ ນີ້ໃບໄມ້ນີ້ມັນໂດນຍັງ ຊັ້ນບໍ່ຢາກລອດແລ້ວປານນີ້ ຄັນເອົາປະໄວ້ລະລານຕີນຫຼຸດອອກ ຂຽດກໍໄດ້ ຫາກໍໄປອັດເຕົາຖ່ານມາກິນນີ້ ມາລ້າງໃໝ່ກ່ອນ ຖ່ານກໍຊິສຸດແລ້ວ ແຕ່ວ່າທັນໄດ້ຂວັດ ມື້ຄືນນີ້ຂວັດກໍປົບຝົນ ຂວັດຕາເວັນພຸ້ນດອກ ແຕ່ວ່າຈົນຄ່ຳຈັ່ງແລ້ວກໍໄດ້ ກໍຊິແລ້ວກໍເດິກເຕີບ ມື້ຄືນນີ້ ພໍດີແລ້ວກໍໄປກ້ານກົບເລີຍ ຖ່ານກໍທັນໄດ້ຫຍິບຮອດປາກມັນ ກະສອບກໍໄດ້ ໄປກ້ານກ່ອນ ເພາະວ່າມັນມີຄົນກ້ານຫຼາຍ ພີ່ນ້ອງ ຢ້ານບໍ່ທັນເພິ່ນ ເລີຍໄປກ້ານກ່ອນ ພໍດີຝົນລິນແດ່ໜ້ອຍໜຶ່ງ ກໍຢຸດເກັບຖ່ານ ກໍເກັບໃສ່ສອບແລ້ວ ແລ້ວກໍເກັບໂຕທີ່ອັດປາກມັນໄປໄວ້ ແລ້ວກໍກອງໄວ້ໃນຂ້າງໆກະສອບມັນ ໃນຕູບຫັ້ນແຫຼະ ມີແຕ່ສາຍໆ ຈັ່ງຊິພາກັນຫຍິບ ອັນນີ້ກໍຍັງເຊົ້າຢູ່ ທາງນ້ອງລາຕີເພິ່ນກະມາຈັບກ້ອງໃຫ້ ກີ້ນີ້ເພິ່ນໄປ ໂອ້ ສົ່ງແມ່ເຖົ້າ ເພິ່ນຊິໄປປູກຕົ້ນໄມ້ນີ້ແຫຼະ ເພິ່ນໄດ້ຕົ້ນໄມ້ ໄດ້ຕົ້ນຂ່າຕົ້ນຫຍັງນີ້ແຫຼະ ຕົ້ນໝາກກະຖິນ ຊິໄປປູກຢູ່ທາງດິນລຸງພາມີພຸ້ນແຫຼະ ກໍເລີຍຢູ່ຜູ້ດຽວຕອນນີ້ພີ່ນ້ອງ ມັນໄຂ່ ຢູ່ນຳກັນມັນໄຂ່ ເອົາໄວ້ໃສ່ຕາມໝາກຕ້ອງ ບັດນີ້ມັນຕ້ອງມີແນວໃສ່ ກໍເອົາຫາມາໄວ້ແຫຼະ ກົບກະປັນກັນກິນພີ່ນ້ອງ ເອົາໄປປັນເອື້ອຍແດ່ ແລ້ວກະປັນປ້ານາງກິນນຳແດ່ ມື້ວານນີ້ກໍເອົາໜໍ່ໄມ້ເພິ່ນມາຕົ້ມກິນກໍໄດ້ ເພິ່ນເມືອຖາງຫຍ້າຢູ່ເຮືອນປ້ານາງ ເພິ່ນພັດຖ່ານແລ້ວ ໃນທາງເດີນເຮືອນເພິ່ນ. ໂອ້ ຊິອອກແລ້ວ ມີແນວປິດ. ກົບກໍມີໂຕງາມໆ. ແລ້ວ ໄຖນາມາໜອງຂຽດ ຊິພາຄ່ຳກໍຫຼາຍປະ ລ້າງໃນໂຕຢູ່ກະຖາງນັ້ນລະ ຢູ່ກະຕຸກບໍ່ທັນໄດ້. ໃຜຢູ່ຂຽດລ້າງງ່າຍຢູ່ ເພາະວ່າມີອັນຂວບ ກະສອບມັນເລີຍ. ຊັ້ນແຫຼະ ມັນຊິບໍ່ຍັງ ທຳບໍ່ລ້າງ ຂັງໄວ້ດົນແຫຼະ ມັນຍ່ຽວໃສ່ກັນເອງ ຕ້ອງລ້າງ ຈັ່ງໄດ້ດົນ. ລ້າງແລ້ວແຫຼະພີ່ນ້ອງ ອັນນີ້ ນີ້ໂຕງາມໆ ກົບກໍໄດ້ ຍັງຫ້າຫົກເຈັດໂຕລະ ກົບ 10 ກວ່າໂຕ ປັນກັນກິນນຳ. ອັນນີ້ກໍຂຽດ ເຫັນໝາກເຫຼືອງ ທາງບ້ານບ່າວເກັ່ງນີ້ບໍ່ມີ. ມາກາງຄືນຊິເປັນສີຢາກອອກເຫຼືອງໆ ກາງເວັນລະຊິເປັນສີຂາວ ແລ້ວກະສີອອກດຳໆ. ກາງຄືນນີ້ເປັນສີເຫຼືອງ. ໂອ້ ໃນນີ້ກໍເສຍໝາກເຫຼືອງເຕັມເລີຍເບິ່ງ ຂຽດຫາບໍ່ໄດ້ຫັກຂາ. ໂອ້ ປາດໂທ້ ຕຳຊິກິນພີ່ນ້ອງ ບັກຫຼາຍນີ້. ອ່ະ ກວາດໄວ້ກ່ອນ ຊິໄປ ເອົາໄປມ້ຽນກ່ອນພີ່ນ້ອງ. ບາດນີ້ມາມ້ຽນນ້ຳມັນ ເຕັມຢູ່ ເກັບກໍໄດ້. ຕ້ອງກົບ ມີໂຕໃຫຍ່ໆງາມໆ. ອ່ະ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງເດີພີ່ນ້ອງເດີ. ໄປພໍ້ຄລິບໜ້າພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.